ບໍ່ໄດ້ທິບ ບໍ່ໄດ້ຖ່າຍຄລິບກັນດົນເນາະທຸກຄົນເນາະ. ມື້ນີ້ຊິມາເຮັດຄລິບຈັກຄາວເນາະ ກັບບ່າວໝັ້ນຄົນເດີນຖອຍເນາະ. ຄົນເດີນທາງ ຄົນເດີນທາງເນາະ ບໍ່ແມ່ນຄົນເດີນຖອຍ ຄົນໄປໜ້າເດ້ນີ້ ເດີນທາງໄປເລື້ອຍໆເນາະ. ສາວຫຼາຍເນາະ ຜູ້ສາວເປັນພັນໆໆໆຄົນເລີຍ ແຕ່ຜູ້ສາວເຂົາເດ້ ແມ່ນຜູ້ສາວເຮົາ. ຊ່ວງນີ້ບໍ່ໄດ້ອອກຄລິບນຳກັນທຸກຄົນ ນາງເອກລາວຫຼາຍໂພດເນາະ ລາວກໍເລີຍໄປຫຼາຍໝ່ອງເນາະ ຫຼາຍໝ່ອງ ຈົນບໍ່ມີໝ່ອງຊິໄດ້ພໍ້ກັນກັບບ່າວໄທບ້ານນອກເນາະ. ບໍ່ມີເລີຍ ບໍ່ມີໝ່ອງຊິພໍ້ກັນເລີຍ. ອີຫຼ້າ ມີຖ້ວຍນ້ອຍບໍ່ອີຫຼ້າ? ຖ້ວຍນ້ອຍມີ. ມາ ມາ. ມື້ນີ້ນະທຸກຄົນ ລົດມໍໄຊເພິ່ນຢາງຮົ່ວເນາະ ເພິ່ນກໍເລີຍແວ່ມາກິນເຂົ້າເນາະ. ບໍ່ມີເງິນຊື້ແນວກິນພ້ອມ. ປົກກະຕິລາວຈະບໍ່ໄດ້ມາໝ່ອງນີ້ໃດ ລາວຈະໄປແວະໄປຫາຜູ້ສາວພຸ້ນ ເຂດຊົນນະບົດ. ອັນນີ້ລົດຢາງຮົ່ວຊື່ດອກ ບ້ານນອກບ້ານນາພຸ້ນລະເນາະ. ຖ້າລົດຢາງບໍ່ຮົ່ວກໍ ໂອ້ຍ ຂ້ອຍກໍເຂົ້າພຸ້ນແຫຼະ ເຂົ້າຫາຜູ້ສາວພຸ້ນແຫຼະເນາະ. ບາດນີ້ວ່າຊິກັບກໍກັບບໍ່ໄດ້ເນາະ ແວ່ມາກິນເຂົ້າກ່ອນວ່າ ມາແຕ່ງກິນ. ເທິງລົດຢາງຮົ່ວ ຢູ່ພີ້ແຫຼະ ເທິງອັນນັ້ນນະບ່າວ ເທິງ ຫຍັງ? ເງິນເບິດ ເງິນກໍໝົດ ບໍ່ມີເງິນຊື້ເຂົ້າ ກໍເລີຍມາກິນເຂົ້ານຳ. ໂອ້ຍ ຊິໄດ້ຂ້າມດ່ານເມືອຢູ່ບໍ່ບາດນີ້? ຈັ່ງວ່າ ຈັ່ງວ່າ. ຜູ້ໃດເປັນ FC ລາວກໍຝາກເງິນມາໃຫ້ລາວແດ່ເດີ ຈັກ 2-3 ພັນ ລາວຊິກັບເຮືອນກໍກັບບໍ່ໄດ້ຕອນນີ້ນະ. 2-3 ພັນເດີພີ່ນ້ອງເດີຈ້າ. ພໍຊິໄດ້ເຕີມນ້ຳມັນເມືອເຮືອນຂ້າມດ່ານທຸກຄົນ. ແມ່ນ. ບາດນີ້ບໍ່ມີເງິນເຮືອນ ບໍ່ມີເງິນຊິເມືອເຮືອນແຫຼະ. ບໍ່ມີແຫຼະ. ຊິຢືມນຳຂ້ອຍ ຂ້ອຍກໍແຮ່ງບໍ່ມີເນາະ. ວ່າຊິມາຢືມເງິນນຳເພິ່ນຈັກ 3-4 ໝື່ນ. ໂອ້ຍ ຕາຍແລ້ວບາດນີ້ ເພິ່ນມາຈັ່ງໃດໄປຈັ່ງໃດ ເງິນຈົນເບິດເນາະ. ເງິນຈົນເບິດ ເງິນເບິດແຮງ ຈົນໄດ້ມາອັນນັ້ນ ມາຍ່າງມາໃນຫົນທາງ ເຫັນໄກ່ກໍຈັບໄກ່ມາ. ໂອ້ ໄກ່ນີ້ສະແດງວ່າລາວລັກມາກາງທາງນະ ໄກ່ນີ້. ລັກມາ ລັກເຈາະຈັ່ງວ່າ. ສຳພໍເນາະ ຫວຽດຈຶ່ງມາຖາມວ່າໄກ່ລາວເສຍຢູ່ໃນຕູ້ເຢັນ. ໂຕຢ່າເວົ້າໄດ໋ ໂຕຢ່າເວົ້າໄດ໋ ເພິ່ນຊິຕາມມາເຫັນພໍ້ໄດ໋ ກິນອີ່ມຈັ່ງເວົ້າກັນ. ນີ້ທຸກຄົນເນາະ ຕອນລາວມາເນາະ ມີເງິນເນາະ ຜູ້ໃດກໍເອີ້ນ. ຕອນນີ້ເຫຼືອແຕ່ຕົວກັບຫົວໃຈ ບໍ່ມີໃຜເອົາເນາະ. ບໍ່ມີໃຜເອົາ. ໂອ້ຍ ເບິ່ງ ກິນກໍກິນແຕ່ຫຍ້າບັດນີ້. ໂອ້ຍ ຕາຍ ຕາຍ. ກິນກໍກິນແຕ່ຫຍ້າອີກນະ ເນາະ. ກິນກໍກິນງ່າຍອີກບາດນີ້. ກິນຫຍ້າ ກິນແຕ່ຫຍ້າ ແຕ່ຍຸກຢ່າງດຽວ. ບໍ່. ໃຜອັນຢາກມາທ່ຽວຊົນນະບົດນຳເຮົາກໍມາໄດ້ເດີ ແຕ່ວ່າຫາກພົກເງິນມາຫຼາຍໆແດ່ເດີ. ຢ່າເຮັດຄືຈັ່ງ ເຮົາ ເປັນຄືເຮົານະ ກິນແຈ່ວ ແບບນີ້ລະແລ້ວເນາະ. ແລ້ວ. ບໍ່ມີໃຜມັກດອກເນາະ. ບໍ່ມີໃຜມັກ. ວ່າແຕ່ກິນເຂົ້າ ເຂົາກໍບໍ່ເອີ້ນບັດນີ້. ເອີ້ນແລ້ວ ເຂົາເຈົ້າເຫັນ ເຂົາເຈົ້າກຳລັງຊິກິນເຂົ້ານະ ກຳລັງຊິກິນເຂົ້າເລີຍ. ອໍ ກຳລັງປູສາດນະ ເຫັນອ້າຍຍ່າງໄປຄືສາດໜີເລີຍນະ. ໂອ້ຍ ປານນັ້ນເລີຍເນາະ. ອ້າຍກໍເລີຍວ່າ ເອົ້າ ເຈົ້າຄືໜີປະເຮົາ? ເຂົາວ່າບໍ່ໄດ້ໜີປະ ປູໝ່ອງນີ້ມັນມີມົດ ຊິໄປກິນໝ່ອງໃໝ່ວ່າຊັ້ນ. ກໍດຽວວ່າຊິຫຍັບໄປກິນໝ່ອງໃກ້ໆ ບໍ່ແມ່ນເດ້ ເຂົາເຈົ້າຮູ້ເມືອເຮືອນເລີຍ. ນີ້ເນາະ ແລະ ລາວມາແຕ່ບ້ານອື່ນເນາະ ມາແຕ່ຊົນນະບົດພຸ້ນລະເນາະ ເພາະຫົວໃຈສີ່ຫ້ອງເຂົາກໍລັກໄປ ແລ້ວກໍມາຮັກສາແຜໃຈຢູ່ບ້ານນ້ອງຕິງ ກິນຫຍ້າເນາະ ບໍ່ໄດ້ກິນແນວອື່ນໃດ ຂອງກິນກໍຈະເອົາຫຍ້າໃຫ້ກິນອີກ. ຂໍບ່ວງໜ່ອຍສິຈ້າ ອີຫຼ້າຄົນສວຍ. ຕົກລົງເຂົາຊິໃຫ້ກິນເຂົ້າ ຫຼືວ່າເຂົາຊິຊ້ຳເຕີມບໍ່ຈັກເນາະນີ້. ນີ້ເດ້ນີ້ ກິນຫຍ້າກໍພໍໄດ້ອ້າຍວ່າຊັ້ນ ໂຕບໍ່ຕ້ອງເຮັດຫຍັງຫຼາຍເດ້ວ່າຊັ້ນ. ອັນນີ້ອາວຸດຄູ່ໃຈຂອງນ້ອງຕີເດ້ນີ້ ໃຜມາກິນເຂົ້າກະຢ່າເວົ້າຜິດຫູລາວເດີ ລາວເຄາະຫົວແຕກຍ້ອນໄດ໋. ມາເດີ ມາກິນເຂົ້ານຳກັນເດີທຸກຄົນເດີ. ນີ້ ຕ່ຽວເຜົາ ໃສ່ເກືອ ໃສ່ແປ້ງນົວ ແລ້ວກໍໃສ່ນ້ຳຕົ້ມໄກ່ນິດໜຶ່ງ. ເວົ້າພາສາບຣູຈົນຊັດເຈນເລີຍເນາະ ຕອນນີ້ເນາະ. ວ່າໃຫ້ຊັດເຈນຈັ່ງໃດ ມາທາງນີ້ຕະຫຼອດທຸກຄົນເນາະ. ແຕ່ວ່າບໍ່ຄ່ອຍໄປນຳເພິ່ນດອກຊ່ວງນີ້ເນາະ ນາງເອກລາວຫຼາຍໂພດ ໄປບໍ່ໄດ້ເນາະ. ມື້ນີ້ລາວກໍໄປຫານາງເອກໃໝ່ເດີທຸກຄົນເດີ. ສຳລັບຜູ້ໃດຢາກເຫັນນາງເອກໃໝ່ຂອງລາວກະນີ້ແຫຼະ ແຖວໆນີ້ແຫຼະ ເມືອງເຊໂປນນີ້ແຫຼະ ແຕ່ວ່າຢູ່ເລິກກວ່າເກົ່າອີກເນາະ. ລາວຊິຖ່າຍລົງຢູທູບຫັ້ນແຫຼະ ສຳລັບຜູ້ໃດຢາກເບິ່ງນາງເອກ ຢູ່ກາງປ່າ ໃໝ່ຂອງລາວນະ. ນາງເອກໃໝ່ ນາງເອກຢູ່ໃນປ່າ. ຂ້ອຍຄິດວ່ານາງເອກຄົນໃໝ່ຕ້ອງງາມ ຕ້ອງງາມແທ້ໆແຫຼະ ຖ້າບໍ່ງາມລາວບໍ່ໄດ້ມາໃດ໋. ລາວຢາກຫາຖ່າຍແຕ່ຄົນງາມໆໃດ໋ ສອງບ່າວໝັ້ນເດີ. ຈິງໆນະ ເຮົາກໍຖ່າຍເບິດນັ້ນແຫຼະເດີ ຂີ້ຮ້າຍຄືງາມ ແຕ່ສ່ວນມາກນະ ສາວໃນຊົນນະບົດນີ້ເພິ່ນຊິມີຢ່າງໜຶ່ງທີ່ເພິ່ນ ເຂົາເອີ້ນຫຍັງເກາະ ເພິ່ນບໍ່ຄ່ອຍມັກອອກກ້ອງ. ເປັນຈັ່ງໃດຄືບໍ່ມັກອອກກ້ອງ? ເພິ່ນແບບ ເພິ່ນບາງຄົນນະງາມຢູ່ໃດ໋ ແຕ່ເພິ່ນບອກວ່າ ພິ່ນບໍ່ໝັ້ນໃຈໃນຕົວເອງ ຢ້ານບໍ່ງາມ ແລະຢາກອາຍໝູ່ ຢາກອາຍພວກຈັ່ງຊີ້. ເວລາອອກກ້ອງແລ້ວຢ້ານໝູ່ເວົ້າວ່າ ຈັ່ງຊັ້ນຈັ່ງຊີ້ ມຶງຮ້າຍຈັ່ງຊັ້ນ ຂີ້ຮ້າຍຈັ່ງຊັ້ນຈັ່ງຊີ້ ເຂົາເຈົ້າກໍເລີຍແບບປົບ ເວລາເຮົາໄປນະ ປົບແລ່ນໜີນະ ແລ່ນໜີເນາະ. ອັນທີ່ຈິງເຂົາກໍຢາກອອກກ້ອງຢູ່ເນາະ ກໍຄົນຖ່າຍບໍ່ຫຼໍ່ ເຂົາກໍເລີຍປົບ. ກໍລອງໃຫ້ມັນອອກໄປເບິ່ງດູຫັ້ນ ຜູ້ສາວແຕກຂຶ້ນໂລດ. ບໍ່ແມ່ນແຕກ ແຕກໜີຕິ? ແຕກມາໃຫ້ຕົວຖ່າຍ. ບໍ່ແມ່ນນະ ຄົນດັງ ເວົ້າໄປແລ້ວນີ້ເນາະ. ເປັນຈັ່ງໃດອັນທີ່ຜູ້ສາວທີ່ ຂ້ອຍຊິຖາມປະມານເນາະ ລາວມັກເຂົ້າຊົນນະບົດຕະຫຼອດເນາະ ວ່າ ທີ່ຜູ້ສາວຊົນນະບົດບອກວ່າ ອັນ ຮັບໄດ້ອາຍຸ 60 70 ນີ້ມັນແມ່ນແທ້ບໍ່? ອ້າຍໄດ້ຫຼືຍັງ? ຫຼືວ່າເປັນຄອນເທັນເຂົາບໍ່? ກະຫຼັກໆກະຄອນເທັນແຫຼະສ່ວນຫຼາຍ. ອໍ ຫຼັກໆກະຄອນເທັນເນາະ. ຈິງໆກະ ສາວໆສ່ວນມາກກະຊິວ່າອາຍຸເທົ່າໃດກະໄດ້ ຮັບອາຍຸເທົ່າໃດກະໄດ້ ແຕ່ຫາກສຳລັບເຮົານະ ເຮົາຍັງບໍ່ທັນເຫັນໃຜໄດ້ນະ ບໍ່ທັນເຫັນຜູ້ໃດໄດ້ວ່າຮັບ ແມ່ນເນາະ ອາຍຸເທົ່າໃດກະໄດ້ ກະຍັງບໍ່ທັນເຫັນຄົນອາຍຸຫຼາຍແບບມາຈາກໄທແລ້ວມາໄດ້ຜູ້ສາວຢູ່ລາວ ເຮົາບໍ່ທັນເຫັນນະ ແຕ່ອາດຊິມີ ແຕ່ເຮົາບໍ່ເຫັນນະ ແຕ່ສຳລັບເຮົານະ ບໍ່ທັນເຫັນຢູ່. ຍັງບໍ່ທັນເຫັນເນາະ ແຕ່ວ່າໃນຢູທູບໃໝ່ໆນີ້ໜ້າຈະເຫັນຢູ່ເນາະ ຂ່າວ ໜ້າຊິເຫັນ ອັນທີ່ວ່າຜູ້ໃຫຍ່ຈາກເມືອງນອກນະ ມາແຕ່ງງານກັບຜູ້ສາວລາວອາຍຸ 22 ກັນ ອາຍຸ 22 ປີ ເຂົາມາຄົບກັນຊື່ ໆ ຄົບກັນຊື່ໆບໍ່? ຖ້າແຕ່ງຕ້ອງຢູ່ນຳກັນ. ອໍ ມາຄົບກັນສີ່ຫ້າມື້ກໍໜີໃຜໜີມັນ ເຂົາເອີ້ນມາຄົບກັນເສີຍ ໆ ມາຄົບກັນເສີຍໆ ແມ່ນ ແຕ່ເສຍເງິນເປັນ 200 ລ້ານພຸ້ນໃດ໋ ເພິ່ນແຕ່ງ ເພິ່ນວ່າ. ແມ່ນ ອ້າຍບໍ່ໄດ້ເບິ່ງຂ່າວເດ້ ມາແຕ່ທາງໃດ ຂ່າວມາແຕ່ທາງໃດນີ້? ຂ່າວໃນຢູທູບ ໂອ້ ຂ່າວໃນຢູທູບເນາະ. ຈິງໆກະອາດຊິມີແຫຼະຄັບ ແບບສຳລັບຜູ້ບ່າວອາຍຸຫຼາຍໆ ທີ່ວ່າມາໄດ້ຜູ້ສາວຢູ່ໃນລາວນີ້ກະອາດຊິມີ ແຕ່ເຂົາອາດຊິຄຸກຄີກັນເຫິງໆຈັ່ງຊີ້ເນາະ ບ່າວເນາະ. ສ່ວນຫຼາຍເຂົາຈະແຕ່ງງານອາຍຸຄົນດຽວກັນເນາະ ອາຍຸລຸ້ນດຽວກັນເນາະ. ເຮົາເບິ່ງມາຫຼາຍຊ່ອງແລ້ວ ຊິມີແຕ່ມັກຜູ້ບ່າວ 50 40 ຂຶ້ນ ແຕ່ຍາມແຕ່ງກັບຜູ້ບ່າວ 16 ນີ້ມັນກໍບໍ່ໃຊ່ແລ້ວ. ປານນັ້ນວ່າອາຍຸບໍ່ກ່ຽວຫວາ? ເຂົາມັກຊື່ໆເດ້. ເຂົາມັກ ແມ່ນຄວາມນ້ອງວ່າ ເຂົາມັກຊື່ໆ ເຂົາບໍ່ໄດ້ເອົາເນາະ. ອໍ ເຂົາເວົ້າວ່າມັກຊື່ໆເນາະ ມັກ ເຂົາບໍ່ເອົາ ແຕ່ວ່າບໍ່ເອົາ. ແຕ່ວ່າກໍອາດຊິມີ ແຕ່ກະເຮົາບໍ່ເຫັນ ເຮົາບໍ່ເຫັນເນາະ ເຮົາບໍ່ເຫັນ. ແຕ່ສຳລັບເຮົາມາສຳຜັດນີ້ ກະເຮົາບໍ່ເຫັນນະເນາະ ຖ້າເຮົາເຫັນເຮົາກໍເວົ້າໄດ້. ແຕ່ຖາມວ່າມີບໍ່ ກໍໜ້າຈະມີເນາະ ໜ້າຈະມີ ແຕ່ເຮົາບໍ່ເຫັນ. ແຕ່ມັນອອກວ່າຕົວະໄດ້ອ້າຍ ແຕ່ກໍບໍ່ເຫັນເນາະ ຍັງບໍ່ເຫັນຈັກເທື່ອເນາະ ຍັງບໍ່ທັນ ເຫັນ. ແຕ່ກໍເຫັນແຕ່ຄົນແບບວ່າຢູ່ບ້ານດຽວກັນ ຢູ່ນຳກັນເຫິງໆ ຄຸກຄີກັນ. ແມ່ນ ຄົນທີ່ຄຸກຄີກັນຄູ່ມື້ນີ້ໄດ້ເນາະ ໄດ້. ອໍ ເຮົາບໍ່ເຫັນ. ໝໍຊອຍ ໝໍຊອຍ ໝໍຊອຍພຸ້ນ ເຮັດກັບເຂົ້າຢູ່ ໝໍຊອຍ. ຟັງເດີທຸກຄົນເດີ ຄວາມໝາຍລາວເວົ້າວ່າອາຍຸຫຼາຍກໍຊ່າງນະ ຖ້າແບບໄດ້ຄຸກຄີກັນຄູ່ມື້ນະ ກໍອາດຊິເປັນໄປໄດ້ເນາະ ເປັນໄປໄດ້. ແຕ່ປະເພດແບບວ່າຂໍເຟສຂໍລາຍຄຸຍກັນນີ້ ແລ້ວກໍມັນຊິເປັນໄປໄດ້ເລີຍ ມັນກໍບໍ່ໄດ້ເນາະ ຮ້ອຍທັງຮ້ອຍບໍ່ໄດ້ກັນ. ຮ້ອຍທັງຮ້ອຍເລີຍ ນອກຈາກວ່າເຮົາມາທ່ຽວ ມາເບິ່ງມາແອ່ນລະ ລົມກັນຖືກໃຈ ແລ້ວກໍລົມກັນໄປເລີຍນະ ອາດຊິໄດ້. ແຕ່ຂໍເຟສຂໍລາຍນີ້ ຮັບປະກັນເລີຍວ່າ ຟັງເອົາເດີ ແປັກ ນີ້ ຈາກຄົນທີ່ແບບປະສົບການມາທ່ຽວຊົນນະບົດຕະຫຼອດນະທຸກຄົນ ກະຊິປະມານນີ້ແຫຼະເນາະ. ປະມານນີ້ຄັບ ຖ້າຄົນເຮົາຖ້າໄດ້ຄຸກຄີກັນກະຢູ່ໃສກະຄືກັນເນາະ ຄືກັນ ກະອາດຊິໄດ້ລົງມັກຮັກກັນໄດ້ ມັນຊິເປັນໄປໄດ້. ແມ່ນ ແຕ່ຖ້າຂໍເຟສຂໍລາຍນີ້ ໂອ້ຍ ຍາກວ່າຊິໄດ້ກັນ. ຂໍເຟສຂໍລາຍຄືຈັ່ງ FC ອັນຄອມເມັນໃນເພຈໃນຢູທູບ ແມ່ນ ບ່າວມັນຄົນເດີນທາງນີ້ມັນບໍ່ແມ່ນແລ້ວເນາະ. ແມ່ນ ບາງຄົນກໍຊິວ່າ ເຈົ້າຄືບໍ່ເອົາເຟສເອົາລາຍແບບໃຫ້ FC ແດ່. ຈິງໆນະ ເຮົາເຫັນມາຫຼາຍແລ້ວ ເຂົາແບບຢ້ານເຂົາຕົ້ມເຂົາຕົວະກັນ ແລ້ວມັນເສຍຊື່ ຊື່ຊ່ອງ ຊື່ເຟສເຮົາ ມັນເສຍທັງເຮົາ. ແມ່ນ ເໝືອນກັບວ່າເຮົາກໍຊິຕົວະເຂົາຄືກັນ ແບບຄ້າຍໆກັບວ່າເຮົາໄປຕົວະ FC ບໍ່ ເອົາໃຫ້ແລ້ວເຂົາຄືບໍ່ໄດ້ກັນຈັ່ງຊີ້ນະ. ເຮົາກໍເລີຍຕັດຖິ້ມໄປເລີຍວ່າ ແມ່ນ ບໍ່ແຈກ. ຖ້າໃຜຢາກໄດ້ເຟສລາຍກໍມາທ່ຽວແອ່ນຫຼິ້ນນຳຜູ້ສາວ ແມ່ນ ກໍລົມກັນໄປກໍອາດຊິໄດ້ນະ. ຖ້າຢາກມາລົມກໍມາເນາະ ແຕ່ວ່າ ແມ່ນ ເຮົາກໍບໍ່ມີໃຫ້ ບໍ່ມີແບບຮັບປະກັນແບບໃຫ້ຄວາມຫວັງໃຫ້ເຂົາໄດ້ເນາະ. ແມ່ນ ບໍ່ຮູ້ແລ້ວເນາະ ມາຫາເຮົາແຫຼະ ມາຫຼິ້ນນຳເຮົາແຫຼະ ເຮົາຕ້ອງໄດ້ສາວຄົນນີ້ເປັນຜູ້ສາວ ມັນບໍ່ແມ່ນເດ້. ມັນເປັນເລື່ອງຄົນສອງຄົນເນາະ ເລື່ອງຄົນສອງຄົນ. ຄືເຮົານະມາກໍແຄ່ວ່າມາດູ ຫຼິ້ນຈະພັນກັນເນາະ ຫຼິ້ນພັນກັນ ຄືມັນເປັນເລື່ອງຂອງຄົນສອງຄົນ. ແລ້ວກໍເຂົາເອີ້ນຫຍັງເກາະ ຄົນສາມຄົນເລີຍບໍ? ຮະ? ຄົນສາມຄົນ ມາແຕ່ທາງໃດນີ້ ສາມຄົນຢູ່ນຳກັນ ໄປຄົນລະທາງວ່າຊັ້ນ. ກໍຄືມັນກໍແລ້ວແຕ່ລະຄັບ ກໍແລ້ວແຕ່ມຸມມອງຂອງແຕ່ລະຄົນ. ບາງຄົນຖ້າວ່າ ໂອ້ ກໍເຫັນໄດ້ກັນຢູ່ ຜູ້ເຖົ້າໄດ້ເດັກນ້ອຍ ແມ່ນ ກໍໄດ້ ສຳລັບເຂົາຢູ່ໃກ້ກັນ. ແມ່ນເນາະ ເຂົາຄຸກຄີກັນຕະຫຼອດເນາະ. ແມ່ນໆ ແຕ່ວ່າປະເພດແບບວ່າມາ ມາຂໍເຟສຂໍລາຍກັນລະ ເປັນຜູ້ບ່າວຜູ້ສາວກັນນີ້ ຄົນອາຍຸຫຼາຍກັບອາຍຸໜ້ອຍນີ້ ມັນ ໂອ້ຍ ມັນບໍ່ແມ່ນແນວແລ້ວເນາະ. ເຮົາບໍ່ທັນເຫັນຢູ່ ຍັງບໍ່ທັນເຫັນເນາະ. ມີແຕ່ເຫັນແຕ່ໃນຄລິບອອກມານະວ່າ ມັກຜູ້ບ່າວລຸ້ນໃຫຍ່ ລຸ້ນໃຫຍ່ແຫຼະ ແຕ່ອັນທີ່ມັກໆກັນມານີ້ ເຮົາບໍ່ທັນເຫັນໄດ້ຈັກຄົນນະນະ. ແມ່ນແລ້ວເນາະ. ບໍ່ທັນເຫັນ. ໂອ້ ດຽວຄລິບນີ້ບ່າວໄທບ້ານນອກຊິເອົາໄປລົງເພຈເດີ ໃຫ້ FC ຮູ້ເບິ່ງວ່າ ຖ້າເຮົາໄດ້ ຖ້າສົມມຸດວ່າມີຄົນໄດ້ແລ້ວ ເຮົາຊິໄປເຮັດຄລິບໃຫ້ເບິ່ງວ່າ ເອີ ເພິ່ນໄດ້ແລ້ວເດີ ຈັ່ງຊີ້ເນາະ ບ່າວເນາະ. ໂດຍ ນີ້ແຫຼະທຸກຄົນເນາະ ຖ້າສຳລັບຜູ້ໃດຢາກຮູ້ວ່າມີໃຜໄດ້ແດ່ເນາະ ຕ້ອງສັງເກດເບິ່ງບ່າວມັນລະເດີ ຖ້າລາວໄດ້ ສະແດງວ່າທຸກຄົນກໍໄດ້ຄືກັນ. ບໍ່ແມ່ນເຮົາ ບໍ່ແມ່ນເຮົາ ຄົນອື່ນ ຄົນອື່ນ. ເວົ້າຫຍອກກັນເດີ. ຫຍອກໆກັນ. ອັນນີ້ເວົ້າຫຍອກລາວ ວ່າລາວມາທ່ຽວລາວ ກໍບໍ່ເຫັນໄດ້ຈັກຄົນວ່າ ລາວມາທ່ຽວເນາະ ບໍ່ມີໃຜມັກລາວດອກ. ຕອນນີ້ກໍແວະມາກິນຫຍ້າຢູ່ເຮືອນນີ້ເນາະ. ນີ້ເດ້ນີ້ ຫຍ້າກະລະມັງໜຶ່ງ. ໄອ້ຕີວ່າຕົ້ມໄກ່ນະ ບໍ່ໄດ້ຕົ້ມໃຫ້ເຮົາກິນໃດ ລາວຊິຕົ້ມກິນເອງ ແຕ່ວ່າຫຍ້ານີ້ ຕົ້ມໄກ່ນະມັນຫຍາບ ອ້າຍກິນບໍ່ໄດ້ ອ້າຍກິນຫຍ້າຊະ ມັນຈັ່ງອ່ອນວ່າຊັ້ນ. ຕາມນັ້ນແຫຼະ ຊິຜັດຫຍ້າ ຕາມຫາຫົວໃຈຢູ່ລາວມາ 3-4 ປີ ຍັງບໍ່ໄດ້ພໍ້ຈັກຄົນ. ຈົນແບບປ່ວງ ປ່ວງກໍເອີ້ນຫຍັງເກາະ ຈົນປ່ວງ ຈົນເຜົາໜໍ່ໄມ້ແບບສຽບ ແບບຄືສຽບລູກຊີ້ນ ປ່ວງແຮງ. ເອົາ ວັນນີ້ລາວຊິເຮັດກິນວະ ແຕ່ງກິນ ແຕ່ງກິນນະ. ຊິທອດບໍ່? ມາເບິ່ງ ມາເບິ່ງຝີມືລາວອີກເນາະ ດົນໆເທື່ອຈັ່ງໄດ້ກິນເນາະ. ຕັ້ງແຕ່ກິນຝີມືບ່າວມັນຢູ່ເຮືອນສາວອາວຽນເນາະທຸກຄົນ. ໂອ້ ຫຼາຍເດືອນເຕີບເລີຍໄດ໋. ລືມເວົ້າແລ້ວກໍອາວຽນເນາະ ບໍ່ໄດ້ໄປຫານ້ອງອີກເລີຍເນາະ. ແບບນີ້ເປັນເຄີຍບຣູນີ້ເຂົາມັກໄດ໋ແບບນີ້ນະ ແຕ່ວ່າພວກແມ່ເຖົ້ານະ ເຂົາຍັງບໍ່ ເຂົາເບິ່ງຢູທູບບໍ່ເປັນ ເຂົາເລີຍບໍ່ເຫັນບ່າວມັນແຕ່ງກິນນະນະ. ເປັນເຄີຍບຣູນີ້ເຂົາມັກ ແຕ່ລູກເຂົາບໍ່ມັກກະຕິມັນຍາກ. ໂອ້ຍ ແມ່ມັກ ລູກກໍຕ້ອງມັກແຫຼະເນາະ. ແມ່ນບໍ່? ເອົາຈັ່ງຊັ້ນບໍ່? ເອີ. ຄັນຊັ້ນໃຜຊິມາທ່ຽວລາວ ອາຍຸຫຼາຍໆ ຄັນຢາກໄດ້ຜູ້ສາວສ່ຳນ້ອຍ ຕ້ອງເຮັດກັບເຂົ້າເກັ່ງເດີຄັບເດີ. ເຮັດກັບເຂົ້າເກັ່ງນີ້ໄດ້ເລີຍ ສັງເກດເບິ່ງ ໃຜເກາະ ບ່າວແສບ ລາວເຮັດກັບເຂົ້າເກັ່ງ. ແມ່ນ ບ່າວແສບ ແລ້ວລາວກໍໄດ້ເປັນເຂີຍລາວ. ໂອ້ຍ ຍັງໆ ບໍ່ທັນໄດ້ຄືກັນ ບໍ່ທັນໄດ້ຄືກັນ. ລາວເຮັດກັບເຂົ້າຕະຫຼອດ ແຕ່ວ່າ ໄປຈັກແມ່ນຈັກເມືອງແລ້ວ ບໍ່ທັນໄດ້ຄືກັນ. ຍັງ ໄປຮອດຫຼວງພະບາງ ໄປຮອດໄຊຍະ ຍັງບໍ່ໄດ້ພໍ້ຫົວໃຈຈັກຄົນລະວ່າ. ຕາຍ ຕາຍ ບາດນີ້ ລາວມາລາວນີ້ ລາວໄປເຮັດບຸນນະ ເກືອບທຸກວັດເດ້ ແຕ່ຍັງບໍ່ໄດ້ເລີຍ. ລາວວ່າຈັກຊິໄປເຮັດວັດໃດແດ່ບາດນີ້. ຕ້ອງເຮັດໃຈເນາະ. ຕ້ອງເຮັດ ຕ້ອງເຮັດໃຈວ່າຊັ້ນ. ໝໍຊອຍເຂົາຢູ່ທາງໃນ ຕ້ອງເຮັດໃຈເດ້. ເຫັດບໍ່ຕ້ອງໃສ່ເນາະ ຕີເນາະ. ໂດຍ. ດ້ານນີ້ໃຫ້ໜ້ອຍ ເດັກນ້ອຍກິນນຳເນາະ. ນີ້ແຫຼະ ຜັດບໍ່ຕ້ອງໃສ່ເຜັດເນາະ. ບໍ່ ລາວບໍ່ກິນ ເຂົາບໍ່ກິນ ເຂົາບໍ່ກິນ ເດັກນ້ອຍເຮັດໂລດ ໃສ່ໂລດ. ໃສ່ຢູ່ຕິ ບໍ່ເຜັດນະ. ໃສ່ໂລດ ຄັນຢາກນະ ໃສ່ໜ້ອຍໜຶ່ງກໍໄດ້. ບໍ່ກິນພວກຜັກ. ມັກແບບໃດກໍເຮັດໂລດແຫຼະ. ແລ້ວວັນນີ້ເນາະ ເງິນເບິດແລ້ວ ເຂົ້າຮ້ານກໍເຂົາຖືກເຂົາເຈົ້າໄລ່ອອກນະ ບໍ່ມີເງິນ ເຂົ້າຮ້ານກໍຕ້ອງເສຍເງິນເນາະ. ເຈົ້າໄລ່ອອກ ກຳລັງນັ່ງ ເຂົາແນມວ່າ ໂອ້ຍ ເປັນຕາບໍ່ມີເງິນແທ້ ເຂົາວ່າເມືອນະແມ່ ເຂົາວ່າ. ໂອ້ຍ ອີຫຼ້າຊິຕຳໝາກເຜັດໃຫ້ອ້າຍບໍ? ເອົາແລ້ວ ເອົາແລ້ວ ຈັດໄປ. ບໍ່ແມ່ນເຄີຍເປັນອັນເຊຟເຮັດກິນມາກ່ອນບໍ່ນີ້? ເຊຟກະທະເພ. ເຊຟກະທະເພ. ກະທະຫ້າງມີເດ້ ເຮົາກະທະເພ. ໂອ້ ບໍ່ແມ່ນມາຖ່າຍຄລິບຜູ້ສາວເຮັດກິນໃຫ້ຕະຫຼອດບໍ່? ຮະ? ເຈົ້າເຮັດກິນບໍ່ ຫຼືຜູ້ສາວເຮັດກິນ? ຜູ້ສາວເດ້ເຮັດ. ບໍ່ ມາຖ່າຍຄລິບອັນເດັກນ້ອຍນະ ສາວນ້ອຍແຖວຊົນນະບົດນະ. ກະຖ້າໃນຊົນນະບົດແທ້ໆເລີຍກະ ສ່ວນມາກເຂົາເຈົ້າຊິເຮັດບໍ່ຄ່ອຍເກັ່ງ. ອໍ ເຂົາເຮັດບໍ່ເປັນເນາະ. ເຮັດບໍ່ຄ່ອຍເປັນ ອັນນີ້ເວົ້າຕາມຄວາມຈິງເນາະ. ຖ້າເຮັດແບບນີ້ເຂົາເຮັດບໍ່ເປັນເນາະ. ຖ້າແກງໜໍ່ໄມ້ເຂົາເຮັດໄດ້ບໍ່? ຖ້າແກງ ຖ້າຕົ້ມ ບາງຄົນກໍໄດ້ ບາງຄົນກໍບໍ່ໄດ້. ແຕ່ສຳລັບໃນຊົນນະບົດນະ ແຕ່ສ່ວນມາກເຂົາເຈົ້າຊິເຮັດງານແບບຖາງປ່າ ແບກເຂົ້າຫຍັງໜັກໆນະເກັ່ງ. ແບບນັ້ນນະໄດ້ເນາະ. ໄດ້. ອໍ ແຕ່ໄອ້ຕີນີ້ໄດ້ເບິດທຸກຢ່າງ ໄອ້ຕີນີ້ມັນເກັ່ງແລ້ວ. ຖ້າວ່າມັນເຂົ້າໄປຊົນນະບົດນີ້ ລາວຕ້ອງສອນແບບນ້ອງໆນະ ທີ່ເຮັດກັບເຂົ້າບໍ່ເປັນ ລາວສອນເບິດແຫຼະ ເປັນແລ້ວ. ຢາກກິນບໍ່? ກິນເຂົ້ານຳກັນສາມຄົນເນາະມື້ນີ້. ໂຕ ນີ້ຝີມືຂອງບ່າວມັນເຮັດກັບເຂົ້າເນາະນີ້. ແຈ່ວບອງມາແຕ່ຝັ່ງໄທ ໂອ້ ແຕ່ມາຊິມເຊີຍ. ຊອບ ໂຕ ພີ່ນ້ອງ ຫຼັງຈາກກິນເຂົ້າແລ້ວ ຊິກັບເລີຍບໍ່? ໄປໃສຕໍ່ບາດນີ້? ໄປຫາປາມາຂາຍ ເອົາເງິນເຕີມນ້ຳມັນເມືອ. ໄປຫາປາບໍ່? ໄດ້. ເພິ່ນວ່າຢາກມາຫາປາເນາະທຸກຄົນເນາະ. ນ້ຳເສເນາະ. ບໍ່ມີເງິນເຕີມນ້ຳມັນເມືອລະ. ໄປທ່ຽວຈັ່ງໃດເນາະ ຈົນເງິນເບິດພີ່ນ້ອງ. ຜູ້ສາວສ່ຳໜ້ອຍຫຼາຍ ແຈກສຸດທາງເລີຍ. ແລ່ນໄປແລ່ນມາແນມເບິ່ງກະເປົາຕົວເອງ ເອົ້າ ເງິນເບິດນີ້ຫວ່າ. ມາແຕ່ໃສວະ? ເອົາເດີ ກິນໃຫ້ອີ່ມເດີ ເຕັມທີ່ເລີຍ. ເອົາ ມະເຂືອກໍເອົາໜ້ອຍແທ້. ຫຼັງຈາກກິນເຂົ້າແລ້ວ ຊິພາເພິ່ນໄປຫາປາເນາະ ພໍໄດ້ເຕີມນ້ຳມັນເມືອ. ບໍ່ໄດ້ເຕີມນ້ຳມັນເມືອ. ໝົດເຫຼືອແຕ່ໂຕກັບຫົວໃຈ ໃຜຊິເອົາຫົວໜ້າ? ບໍ່ເຫຼືອແຫຼະ. ຊິເຫຼືອຈັ່ງໃດ? ເຫັນຜູ້ສາວສ່ຳໜ້ອຍຍ່າງຂ້າງທາງ ອີ່ຫຼ້າກິນຂະໜົມຢູ່ບໍ່ໂລດ. ມາຮອບນີ້ມາສົ່ງນາງເອກຊ່ອງເມືອເຮືອນຕິ ມາຫຼິ້ນສົງການຕິ. ນາງເອກຊ່ອງກັບນາງເອກໃຈ. ມາກໍເຂົ້າໄປຫາ ກໍບໍ່ໄຫວ. ໄດ້ຈານນະ. ມາທຸກຄົນ ມາກິນເຂົ້າເດີ. ມາຄັບ ມາກິນນຳກັນ. ມາກ່ອນ. ແຊບໆ.